ສະບາຍດີພໍ່ແມ່ພີ່ນ້ອງ ກັບຄລິບນີ້ກັບມາພົບມາພໍ້ກັບຊ່າງເຄື່ອງເນາະ ມາຄູ່ກັນກັບລົດລູກຄ້າທາງເມືອງທ່າແຂກ ແຂວງຄຳມ່ວນ ກະຊິເປັນຄລິບສຸດທ້າຍແລ້ວ ທີ່ໄດ້ອັບເດດ ຫຼືວ່າຖ່າຍກັບລົດຄັນນີ້ເນາະ. ກະທາງອ້າຍເພິ່ນກະ ຊ່າງເຄື່ອງໄດ້ນັດເພິ່ນແລ້ວເນາະ ເປັນມື້ໃດກະຂຶ້ນກັບເພິ່ນ ວ່າຊິມາຮັບເອົາມື້ໃດເນາະ. ສຳລັບໂຕລົດຄັນນີ້ ຊ່າງເຄື່ອງໄດ້ເອົາໄປປັ່ນດິນ ໄປປັບ ຄືດັນດິນນັ້ນແຫຼະເນາະ ແລ້ວກະໄຖ ກະຖືວ່າຜ່ານເປັນທີ່ຮຽບຮ້ອຍ. ສຳລັບຄລິບນີ້ເນາະ ຊ່າງເຄື່ອງກະຢາກມາອະທິບາຍກ່ຽວກັບລົດໄຖນາດັດແປງເນາະ ຫຼັກການທີ່ວ່າມາດັດແປງລົດ ຫຼືວ່າມາຊື້ເອົາລົດນຳຊ່າງເຄື່ອງເນາະ. ລູກຄ້າຫຼາຍໆຄົນກະຍັງຊິບໍ່ເຂົ້າໃຈເນາະ ແລ້ວກະເຫັນຄລິບຂອງຊ່າງເຄື່ອງ ແລ້ວກະຖາມລາຄາໄປໂດຍທີ່ວ່າບໍ່ໄດ້ຟັງຊ່າງເຄື່ອງອະທິບາຍເນາະ ກ່ຽວກັບການດັດແປງລົດນີ້ເນາະ. ຫຼັກການທີໜຶ່ງເນາະ ໃນການເຮັດລົດໄຖນາດັດແປງ ແມ່ນລູກຄ້າມີໂຄງລົດໄຖນາຈັ່ງຊີ້ເນາະ ຕາກ້ອງເນາະ ນີ້ມາຖ່າຍ ມີໂຄງມາໃຫ້ຊ່າງເຄື່ອງເນາະ. ໂຕນີ້ຍັງຊິບໍ່ສົມບູນແບບເນາະ ຄືຄັນນີ້ ນີ້ຄືໂຄງໂຕນີ້ເນາະ ມາໃນສະພາບມີລໍ້ຢາງ ມີໄຖ ມີຫຍັງມາໃຫ້ຊ່າງເຄື່ອງເນາະ. ຊ່າງເຄື່ອງດັດແປງລາຄາທີ່ຕ່ຳສຸດວ່າຊັ້ນຊະ ໃນການເຮັດລົດໄຖນາດັດແປງ ທີ່ລູກຄ້າເອົາໂຄງເກຍມາໃຫ້ເນາະ. ບາດນີ້ລູກຄ້າກະຊິສົງໄສເນາະວ່າ ຖ້າວ່າເອົາລົດມາໃຫ້ຊ່າງເຄື່ອງດັດແປງນີ້ ຮູບຊົງຊິຄືຢູ່ບໍ່ເນາະກັບລົດຄັນນີ້? ລູກຄ້າສົນໃຈລົດຄັນນີ້ແຮງເນາະ. ຮູບຊົງແມ່ນຄືໝົດ ຮູບແບບບັງຕົມອີ່ຫຍັງຕ່າງໆເນາະ ເພາະວ່າຊ່າງເຄື່ອງເປັນຄົນອອກແບບ ເປັນຄົນເຮັດເລີຍກໍວ່າໄດ້ເນາະ ເພາະວ່າຊ່າງເຄື່ອງເຮັດເອງ. ບາດນີ້ຈັກເດ້ ໄດ້ບໍ່ຈັກ 18 ແຮງ ເພິ່ນວ່າເນາະ ໃນການທີ່ວ່າເອົາໂຄງເກຍມາເຮັດ ຊ່າງເຄື່ອງຊິຕັດອອກເລີຍເນາະ ເປັນສະເພາະຫົວຈັກຫົວຫຍັງນີ້ເນາະ ເພາະວ່າເຈົ້າເອົາໂຄງລົດມາໃຫ້ຊ່າງເຄື່ອງດັດແປງເນາະ. ຫຼັກການທີໜຶ່ງແມ່ນເອົາໂຄງເກຍມາ ມີລໍ້ຢາງຄູ່ໜຶ່ງມາເນາະ ເປັນຢາງໜ້າຂອງລົດໄຖນາເດີນຕາມ ແຕ່ວ່າມາເປັນລົດນັ່ງຂັບນີ້ຊິເປັນລໍ້ຢາງຈັ່ງຊີ້ເນາະ ແບບນີ້ເລີຍ ຢາງ ມັກຢາງໃຫຍ່ ຊື້ຢາງໃຫຍ່ມາໃຫ້ຊ່າງເຄື່ອງ. ແລະກະສິ່ງທີ່ຂາດບໍ່ໄດ້ກະຄືເຂົາລົດຈັ່ງຊີ້ເນາະ ຕາກ້ອງເນາະ ໃຫ້ເອົາມາໝົດຈັ່ງຊີ້ເນາະ. ແລະທີ່ສຳຄັນໄປກວ່ານັ້ນກະຄືສະພາບລົດໃຫ້ມັນໃຊ້ງານໄດ້ເນາະ ໃຊ້ງານຖືວ່າສົມບູນແບບເນາະ ບໍ່ແມ່ນທີ່ວ່າມີໂຕນັ້ນດັງໂຕນີ້ດັງ ລູກປືນ ໃຫ້ຊ່າງເຄື່ອງດັດແປງ ປ່ຽນແດ່ເດີ ໂຕນີ້ແດ່ ຊ່າງປ່ຽນໃຫ້ແດ່ ຊ່າງເຄື່ອງປ່ຽນໃຫ້ໄດ້ເນາະ ແຕ່ວ່າກະຊ່າງເຄື່ອງຄິດໄລ່ເອົາຄ່າອາໄຫຼ່ເນາະ ຄ່າມືຄ່ານັ້ນກະບໍ່ວ່າດອກເນາະ ບາງເທື່ອກະຊ່ວຍເຫຼືອກັນໄປເນາະ ໃນການດັດແປງ. ບາດນີ້ລູກຄ້າພັດ ບາງຄົນກະຍັງບໍ່ພໍເນາະ ຊ່າງເຄື່ອງບໍ່ໄດ້ເອົາຄ່າມືແລ້ວ ກະຍັງພັດວ່າ ຄືແພງແທ້ເນາະ ຄ່າເຊັກອາໄຫຼ່ຫຍັງຕ່າງໆເນາະ ຊ່າງເຄື່ອງ ທັງທີ່ວ່າຊ່າງເຄື່ອງໄດ້ຖ່າຍໃຫ້ ຄ່າມືຊ່າງເຄື່ອງກໍບໍ່ໄດ້ເອົາເນາະ. ເພາະສະນັ້ນແລ້ວກໍຈັ່ງຊັ້ນເນາະ ໃນການດັດແປງລົດເນາະ. ສ່ວນຮູບແບບທີສອງເນາະ ໃນການມາເຮັດລົດ ກໍຄືລູກຄ້າບໍ່ມີຫຍັງມາເນາະ ມາແຕ່ໂຕ ມາເບິ່ງລົດຊ່າງເຄື່ອງ ມາເບິ່ງຮູບແບບຄືຈັ່ງຊີ້ເນາະ ມັກແລ້ວເນາະ ມັກແລ້ວກະສົນໃຈຫຍັງ ກະຕ້ອງໄດ້ຈອງຄິວເນາະ ວາງມັດຈຳຊ່າງເຄື່ອງໄດ້ ຈັ່ງໄດ້ດັດແປງໃຫ້ ກະຄືຊ່າງເຄື່ອງຈັດຫາໃຫ້ເນາະ ສະເພາະໂຕລົດນີ້. ສ່ວນຫົວຈັກນີ້ລູກຄ້າຕ້ອງການ ຊ່າງເຄື່ອງກະຊື້ມາໃຫ້ເນາະ ມັກຈັກ 14 ແຮງບໍ່ 15 ແຮງບໍ່ເນາະ ແບບນັ້ນເນາະ. ເພາະສະນັ້ນແລ້ວ ລົດໄຖນາດັດແປງນີ້ຈະກຳນົດລາຄາຕາຍໂຕບໍ່ໄດ້ ເພາະວ່າຈັກນີ້ເປັນລຸ້ນສະຕາດກຸນແຈນີ້ ມັນກະຊິແພງຂຶ້ນເນາະ ເປັນລຸ້ນແກງນີ້ກະຊິຖືກລົງມາ ແລະກະແຮງມ້າມັນນ້ອຍກະຫຍັບລົງມາອີກເນາະ. ແຕ່ລາຄາສະເພາະໂຕລົດນີ້ຈະຕາຍໂຕເລີຍເນາະ ຕາຍໂຕເລີຍ. ສະເພາະໂຕລົດນີ້ຊິມີ ລູກຄ້າກະຊິຖາມອີກວ່າມີຫຍັງແດ່ອຸປະກອນເນາະ. ໂຕນີ້ອຸປະກອນທີ່ມີທີ່ຂາດບໍ່ໄດ້ຄືພານດັນໜ້າ ພານດັນໜ້ານີ້ກໍມີຄົບເລີຍເນາະ ພານດັນໜ້າ ພານໄຖ ພານສາມ ແມ່ນຂາດບໍ່ໄດ້ເນາະ ເປັນພານສາມ. ຫຼັງຄາເນາະ ຫຼັງຄານີ້ກໍມຸງໃຫ້ຈັ່ງຊີ້ເລີຍເນາະ ເປັນຢາງຈັ່ງຊີ້ເລີຍ ເບາະນວມຈັ່ງຊີ້ເລີຍ. ສະພາບໂຕລົດນີ້ມາດຕະຖານສ່ຳນີ້ເລີຍເນາະ. ຂຶ້ນທີ່ລູກຄ້າເທົ່ານັ້ນເນາະ ຫົວຈັກ ເຈົ້າມັກຈັກເກົ່າມາໃສ່ ມັນກໍຊິບໍ່ໂດດເດັ່ນຂຶ້ນເນາະ ເປັນຈັ່ງຊັ້ນ. ກໍສຳລັບຄລິບນີ້ກໍຊິປະມານນີ້ເນາະ ຊ່າງເຄື່ອງຢາກມາອະທິບາຍພໍ່ແມ່ພີ່ນ້ອງ ຢ້ຳວ່າຊ່າງເທືອງຢາກໃຫ້ ຫຼັງຈາກທີ່ວ່າເບິ່ງມັກລົດໄຖຄ້າຍຊ່າງເທືອງແລ້ວ ຕ້ອງໄປກົດຕິດຕາມເນາະ, ກົດຕິດຕາມແນວໃດ ເພື່ອເບິ່ງການດັດແປງ ຫຼືວ່າວິທີການເອົາລົດມາດັດແປງເນາະ ວ່າແນວໃດແດ່ ຊິໄດ້ເອົາຫຍັງແດ່ມາເນາະ ເປັນຈັ່ງຊັ້ນ. ເພາະວ່າຫຼັກໆແລ້ວຊ່າງເທືອງຢາກໃຫ້ລູກຄ້າເອົາລົດນັ້ນມາໃຫ້ຊ່າງເທືອງດັດແປງໂລດເນາະ ເປັນລົດໄຖນາເດີນຕາມຫັ້ນເນາະ. ກະຖ້າວ່າທ່ານໃດສົນໃຈເນາະ ຢາກສອບຖາມລາຄາ ທັກມາທີ່ເບີເນາະ 92032073 ເນາະ ທາງແອັບກໍໄດ້ ຫຼືວ່າໂທເລີຍກໍແຮ່ງດີເນາະ. ຊິປະມານນີ້ເນາະ ຄລິບນີ້ກໍບໍ່ມີຫຍັງຫຼາຍ ຝາກກົດໄລ ກົດແຊ ກົດຕິດຕາມໃຫ້ຊ່າງເທືອງນຳແດ່ເນາະ.